ວດ ມີສີ່ເນາະ ມີການສັງເກດ, ຮູ້, ເພາະ, ຟັງ. ຂ້ອຍກັບສ່ວນຫຼາຍເຮົາຈະມາສັງເກດວ່າມີກວດ ມີເຍື່ອມະພ້າວຫຼືບໍ່ ເຮົາຈະມາສັງເກດເປັນການມີການກິນຫຼືບໍ່ ເຮົາຈະມາສັງເກດສົບວ່າມີສົບກັບ ແລ້ວຈະມາເບິ່ງລີດວ່າລີດເປື້ອນຫຼືບໍ່. ຫຼັງຈາກນັ້ນເຮົາຈະມາສັງເກດຄໍວ່າເສັ້ນເລືອດຄໍມີການຟູຫຼືບໍ່. ຈາກນັ້ນເຮົາຈະມາສັງເກດເອິກ ວ່າມີການນອນຫຼືວ່າສວດ. ຈາກນັ້ນເຮົາຈະມາສັງເກດທ້ອງວ່າມີການທ້ອງສວດຫຼືວ່າຮອຍຜ່າຕັດເກົ່າ. ໂດຍຈາກນັ້ນເຮົາຈະມາສັງເກດນິ້ວມືນິ້ວຕີນມີການປຸ້ງທາງໃນຄືເກົ່າຫຼືບໍ່. ຈາກນັ້ນເຮົາຈະມາສັງເກດແຂນຂາວ່າມີການບວມຫຼືຊ້ຳຫຼືບໍ່. ຈາກນັ້ນເຮົາຈະມາລູບຄຳ ໂດຍ ໃຫ້ແມ່ ໃຫ້ເອື້ອຍ ໃຫ້ໃສ່ ນັບໜຶ່ງ ສອງ ສາມເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂດຍ ຈາກນັ້ນເຮົາຈະມາເທາະ ຈາກນັ້ນເຮົາຈະມາຄຳລະຫວ່າງໄວ້ເອິກ 9 ຫາ 10 ເນາະ ໃຫ້ໃຈເຂົ້າໄປເລີຍ. ໂດຍ ຫຼັງຈາກນັ້ນເຮົາຈະມາເຄາະ ຫຼັງຈາກນັ້ນເຮົາຈະມາກວດ ມາຟັງ ຟັງມີເຈັດຈຸດເນາະ. ໂດຍ ການຟັງຂອງເປັນປົກກະຕິເນາະ ໂດຍການສາທິດກັບການກວດລະບົບ.